ບົດທົດສອບເສັງຈົບຊັ້ນ ມ.4 ພາກທີ 2 ຊຸດທີ 4 ຂໍ້ທີ 31 ຫາ 40. ສະບາຍດີນ້ອງທຸກຄົນ. ມາຮຽນຊຸດສຸດທ້າຍ 10 ຂໍ້ກ່ຽວກັບເປີເຊັນ, ສົມຜົນ, ສະຖິຕິ, ກຳລັງ, ຮາກ ແລະ ເວັກເຕີ. ທົ່ງທາງຂໍ້ 31 ຫາ 40 ມີສີ່ໝວດ ຄືໝວດພິສະຄະນິດ, ສະຖິຕິ, ກຳລັງ ແລະ ຮາກ, ເລຂາຄະນິດ ແລະ ຕຳລາ. ອ່ານຮູ້ຫຼັກແລ້ວການແກ້ໂຈດຈະງ່າຍຂຶ້ນ. ຂໍ້ທີ 31 ພາມອຸດສາຫາເພີ່ມຂຶ້ນ. ໂຈດ, ລາຄາເດີມ 10 ລ້ານກີບ ຕໍ່ມາກາຍເປັນ 12 ລ້ານກີບ. ລາຄາເພີ່ມຂຶ້ນຈັກສ່ວນຮ້ອຍ? ຮູ້ຫຼັກ, ເປີເຊັນເທົ່າກັບສ່ວນຕ່າງຫານລາຄາເດີມຄູນ 100. ຂັ້ນທີ 1 ສ່ວນຕ່າງເທົ່າກັບ 12 ລ້ານລົບ 10 ລ້ານ ເທົ່າກັບ 2 ລ້ານ. ຂັ້ນທີ 2 ເປີເຊັນເທົ່າກັບ 2 ຫານ 10 ຄູນ 100 ເທົ່າກັບ 20 ສ່ວນຮ້ອຍ. ຂໍ້ລະວັງ, ຕ້ອງຫານດ້ວຍລາຄາເດີມຄື 10 ລ້ານ ບໍ່ແມ່ນ 12 ລ້ານ. ຄຳຕອບ, ລາຄາເພີ່ມ 20 ສ່ວນຮ້ອຍ. ຂໍ້ທີ 32 ພາມທັດຈອມສຳນວນປົກກະຕິ. ໂຈດ, ຈົ່ງທັດຈອມ x ຍົກກຳລັງ 2 ລົບ 4 ຫານ x ລົບ 2. ຮູ້ຫຼັກ, a ຍົກກຳລັງ 2 ລົບ b ຍົກກຳລັງ 2 ເທົ່າກັບວົງເລັບ a ລົບ b ວົງເລັບ ຄູນວົງເລັບ a ບວກ b ວົງເລັບ. ຂັ້ນທີ 1 ຂຽນ x ຍົກກຳລັງ 2 ລົບ 4 ເທົ່າກັບວົງເລັບ x ລົບ 2 ວົງເລັບ ຄູນວົງເລັບ x ບວກ 2 ວົງເລັບ. ຂັ້ນທີ 2 ຕັດວົງເລັບ x ລົບ 2 ວົງເລັບທັງເທິງ ແລະ ລ່າງອອກ. ຄຳຕອບ, x ບວກ 2. ຂໍ້ທີ 33 ພາມຖອກລິບສຳນວນປົກກະຕິໂດຍການຮ່ວມ. ໂຈດ, ຄິດໄລ່ 3 ຫານ x ບວກ 2 ຫານ y. ຮູ້ຫຼັກ, ລວມສຳນວນຫານດ້ວຍການໄຂວ້ຄູນພູດ. ຂັ້ນທີ 1 ໄຂວ້ 3 ຄູນ y ໄດ້ 3y ຢູ່ເທິງ. ຂັ້ນທີ 2 ໄຂວ້ 2 ຄູນ x ໄດ້ 2x ຢູ່ເທິງ. ຂັ້ນທີ 3 ພູດລ່າງເທົ່າກັບ x ຄູນ y. ຄຳຕອບ, 3y ບວກ 2x ຫານ xy. ຂໍ້ທີ 34 ສະຖິຕິຄ່າສະເລ່ຍ. ໂຈດ, ຊອກຫາຄ່າສະເລ່ຍຂອງ 4, 6, 8, 2. ຮູ້ຫຼັກ, ຄ່າສະເລ່ຍເທົ່າກັບຜົນບວກທຸກຕົວຫານຈຳນວນຕົວ. ຂັ້ນທີ 1 ບວກທຸກຕົວ 4 ບວກ 6 ບວກ 8 ບວກ 2 ເທົ່າກັບ 20. ຂັ້ນທີ 2 ຫານສີ່ຕົວໄດ້ 20 ຫານ 4 ເທົ່າກັບ 5. ຄຳຕອບ, ຄ່າສະເລ່ຍເທົ່າກັບ 5. ຂໍ້ທີ 35 ສະຖິຕິຄ່ານິຍົມ. ໂຈດ, ຊອກຫາຄ່ານິຍົມຂອງ 3, 5, 5, 7, 5, 8. ຮູ້ຫຼັກ, ຄ່ານິຍົມເທົ່າກັບຕົວທີ່ປາກົດຫຼາຍທີ່ສຸດ. ຂັ້ນທີ 1 ນັບຄວາມຖີ່ ເລກ 3 ປາກົດໜຶ່ງເທື່ອ, ເລກ 5 ປາກົດສາມເທື່ອ, ເລກ 7 ປາກົດໜຶ່ງເທື່ອ, ເລກ 8 ປາກົດໜຶ່ງເທື່ອ. ຂັ້ນທີ 2 ເລກ 5 ປາກົດຫຼາຍທີ່ສຸດ. ຄຳຕອບ, ຄ່ານິຍົມເທົ່າກັບ 5. ຂໍ້ລະວັງ, ຖ້າມີຫຼາຍຕົວທີ່ປາກົດຄືກັນ ຈະມີຄ່ານິຍົມຫຼາຍກວ່າໜຶ່ງຕົວ. ຂໍ້ທີ 36 ຮູ້ຫຼັກ ແລະ ທຸ່ມລັກສະນະຂອງເລກກຳລັງ. ໂຈດ, ຄິດໄລ່ວົງເລັບ 2 ຍົກ 3 ວົງເລັບຍົກ 2 ຄູນ 2 ຍົກ 4. ຮູ້ຫຼັກ, ກຳລັງຊ້ອນໃຊ້ຄູນກຳລັງ ແລະ ທຸ່ມດຽວກັນຄູນກັນໃຫ້ບວກກຳລັງ. ຂັ້ນທີ 1 2 ຍົກ 3 ຍົກ 2 ເທົ່າກັບ 2 ຍົກ 3 ຄູນ 2 ເທົ່າກັບ 2 ຍົກ 6. ຂັ້ນທີ 2 2 ຍົກ 6 ຄູນ 2 ຍົກ 4 ເທົ່າກັບ 2 ຍົກ 6 ບວກ 4 ເທົ່າກັບ 2 ຍົກ 10. ຄຳຕອບ, 2 ຍົກ 10. ຂໍ້ທີ 37 ພາມເຮັດໃຫ້ພູດປອດຮາກ. ໂຈດ, ຄິດໄລ່ 3 ຫານວົງເລັບ ຮາກຂັ້ນ 2 ຂອງ 5 ລົບຮາກຂັ້ນ 2 ຂອງ 2 ວົງເລັບ. ຮູ້ຫຼັກທຸ່ມຄູ່ປະຄູ, ຮາກພູດລ່າງເປັນຮາກຂັ້ນ 2 a ລົບຮາກຂັ້ນ 2 b ໃຫ້ທຸ່ມດ້ວຍຮາກຂັ້ນ 2 a ບວກຮາກຂັ້ນ 2 b. ຂັ້ນທີ 1 ທຸ່ມທັງເທິງລ່າງດ້ວຍຮາກຂັ້ນ 2 ຂອງ 5 ບວກຮາກຂັ້ນ 2 ຂອງ 2. ຂັ້ນທີ 2 ພູດລ່າງກາຍເທົ່າກັບ 5 ລົບ 2 ເທົ່າກັບ 3. ຂັ້ນທີ 3 ຕັດ 3 ອອກ. ຄຳຕອບ, ຮາກຂັ້ນ 2 ຂອງ 5 ບວກຮາກຂັ້ນ 2 ຂອງ 2. ຂໍ້ທີ 38 ພາມບວກເວັກເຕີ. ໂຈດ, ໃຫ້ u ເທົ່າກັບ ab ແລະ v ເທົ່າກັບ bc. ຊອກຫາ u ບວກ v. ຮູ້ຫຼັກສາສະເລ ab ບວກ bc ເທົ່າກັບ ac. ຂັ້ນທີ 1 u ບວກ v ເທົ່າກັບ ab ບວກ bc. ຂັ້ນທີ 2 ນຳໃຊ້ກົດສາສະເລໄດ້ ac. ຄຳຕອບ, u ບວກ v ເທົ່າກັບ ac. ຂໍ້ທີ 39 ພາມຊອກຈຸດໄດ້ສ່ວນຂອງຕຳລາປາຣາໂບມ. ໂຈດ, ຊອກຫາຈຸດໄດ້ສ່ວນຂອງ y ເທົ່າກັບ 2x ຍົກກຳລັງ 2 ລົບ 8x ບວກ 5. ຮູ້ຫຼັກວິທີລັດ, x ຂອງຈຸດໄດ້ສ່ວນເທົ່າກັບລົບ b ຫານ 2a. ຂັ້ນທີ 1 A ເທົ່າກັບ 2 B ເທົ່າກັບລົບ 8 ດັ່ງນັ້ນ x ເທົ່າກັບ 8 ຫານ 4 ເທົ່າກັບ 2. ຂັ້ນທີ 2 ແທນ x ເທົ່າກັບ 2 ໃສ່ສົມຜົນໄດ້ y ເທົ່າກັບ 2 ຄູນ 4 ລົບ 16 ບວກ 5 ເທົ່າກັບລົບ 3. ຄຳຕອບ, ຈຸດໄດ້ສ່ວນຢູ່ທີ່ 2 ລົບ 3. ຂໍ້ທີ 40 ພາມແກ້ອະສົມຜົນຂຶ້ນສອງ. ໂຈດ, ຊອກຫາໃຈຜົນຂອງວົງເລັບ x ລົບ 2 ວົງເລັບ ຄູນວົງເລັບ x ບວກ 4 ວົງເລັບ ນ້ອຍກວ່າ ຫຼື ເທົ່າ 0. ຮູ້ຫຼັກ, ສ້າງຕາຕະລາງເຄື່ອງໝາຍບວກ, ລົບ, ບວກ ແລ້ວເລືອກຊ່ວງທີ່ຕ້ອງການ. ຂັ້ນທີ 1 ຮາກເທົ່າກັບ 2 ແລະ ລົບ 4. ຂັ້ນທີ 2 ຕາຕະລາງສະແດງຊ່ວງລົບຢູ່ລະຫວ່າງລົບ 4 ຫາ 2. ຂັ້ນທີ 3 ເພາະຕ້ອງການນ້ອຍກວ່າ ຫຼື ເທົ່າ 0 ໄດ້ຊ່ວງລົບ 4 ນ້ອຍກວ່າ ຫຼື ເທົ່າ x ນ້ອຍກວ່າ ຫຼື ເທົ່າ 2. ຄຳຕອບ, ລົບ 4 ນ້ອຍກວ່າ ຫຼື ເທົ່າ x ນ້ອຍກວ່າ ຫຼື ເທົ່າ 2. ສະຫຼຸບສູດທີ່ຕ້ອງຈຳ. ພິດສະຄະນິດ, ສູດຜົນຕ່າງຍົກກຳລັງສອງ, ການໄຂວ້ຄູນພູດ. ສະຖິຕິ, ຄ່າສະເລ່ຍຜົນບວກຫານຈຳນວນ, ຄ່ານິຍົມຕົວທີ່ຖີ່ທີ່ສຸດ. ກຳລັງ ແລະ ຮາກ, ກຳລັງຊ້ອນຄູນ, ທຸ່ມຄູ່ປະຄູ່. ເລຂາຄະນິດ, ສາສະເລ, ວິທີລັດຈຸດໄດ້ສ່ວນ, ຕາຕະລາງອະສົມຜົນ. ຄຳແນະນຳກ່ອນສອບ. 1 ອ່ານໂຈດໃຫ້ລະອຽດໝາຍຈຸດສຳຄັນ. 2 ແຕ້ມຮູບຊ່ວຍສຳລັບໂຈດເລຂາຄະນິດ. 3 ກວດຄຳຕອບທຸກຄັ້ງໃສ່ກັບໂຈດສະເໝີ. ນ້ອງທຸກຄົນໂຊກດີໃນການສອບ.